ຝົນຊິຕົກແລ້ວບໍ່ນີ້ເນາະ. ບ້ານວັງຄູນນີ້ລົມແຮງໆ. ເຮືອນນ້ອງສຸກ ປົກກະຕິເຂົາມາ 5 ໂມງ 6 ໂມງ ມື້ນີ້ມາ 4 ໂມງ. ນ້ອງສຸກຄົນງາມ ສະບາຍດີ. ສະບາຍດີ. ລົມກະແຮງ ລົມແຮງອີ່ຫຼີມາມື້ນີ້. ໂອ້ຍ ອ້າຍມາເປັນລົມແຮງເນາະ. ນ້ອງສຸກ ລົມ ຕາຍແລ້ວ ສຽງບໍ່ເຂົ້າແລ້ວ ລົມມັນແຮງໂພດ. ຍັງຄືເອົາລົມມາອີກມື້ນີ້ ເອົາຝົນມາໃຄແນ່ເນາະ. ອ້າຍມັກຝົນບໍ່ຊະ? ເຮັດຫຍັງຊ່ວງນີ້ນ້ອງສຸກ? ເຮັດວຽກຈ້າ ເຮັດຫຍັງ? ເຮັດວຽກເຮັດງານຢູ່ໃສມື້ນີ້ ຊ່ວງນີ້? ຢູ່ເຊໂປນນັ້ນແຫຼະ. ເຮັດງານຫຍັງເກາະ? ເປັນແມ່ບ້ານ. ຮະ? ເປັນແມ່ບ້ານ. ເອີ ເວົ້າດັງໆດອກເຮີ້ຍ ແມ່ບ້ານ. ໂດຍ. ເຮັດແມ່ບ້ານເຮັດຫຍັງ? ເອົາ ກໍເປັນແມ່ບ້ານ ໄລ່ລວມໝົດເລີຍເນາະ. ໂດຍ. ນັບຕັ້ງແຕ່ຊັກຜ້າ ຖູບ້ານ ທຸກແນວເລີຍ ເຮັດທຸກແນວເລີຍ ໜຶ້ງເຂົ້າໜຶ້ງນ້ຳ ທຸກແນວເລີຍ. ເພິ່ນໃຫ້ເດືອນເທົ່າໃດລະ? 2 ລ້ານ 2 ລ້ານ 5 2 ລ້ານ 2 ລ້ານ 5 ຫຼື 2 ລ້ານ? 2 ລ້ານ 5 2 ລ້ານ 5 ກະເບິ່ງ ປະມານ 3-4 ພັນ ປະມານນັ້ນແຫຼະ ປະມານ 3-4 ພັນບາດ. ໂອ້ ຖືວ່າສູງເລີຍນີ້ເດ້ ສູງແລ້ວ. ງານໜັກບໍ່? ບໍ່ປານ. ຕອນໃດແດ່ ເຮັດວຽກຕອນໃດແດ່? ຕອນເຊົ້າເຮັດຫຍັງ? ຕອນເຊົ້າໄດ້ໄປບໍ່? ໄປ. ຈັກໂມງໄປຕອນເຊົ້າ? ໄປ 6 ໂມງ ບາງທີກໍ 6 ໂມງ ບາງທີກໍ 7 ໂມງ. 6 ໂມງເຊົ້າ 7 ໂມງເຊົ້າ. ໂດຍ. ໄປແລ້ວກະລ້າງຖ້ວຍລ້າງບ່ວງ ໜຶ້ງເຂົ້າໜຶ້ງນ້ຳ ເຮັດສະໝໍປີ້ ສົມກັບແມ່ບ້ານເນາະ. ໂດຍ. ບາດນີ້ຕອນທ່ຽງເດ້? ບໍ່ ຖ້າວ່າເຮົາເຮັດ ແບບວ່າເຮົາເຮັດຫຍັງແລ້ວເຮົາກໍເຮັດໄປ ບໍ່ມີໃຜອັນນັ້ນ ບໍ່ມີຄົນບັງຄັບ ແບບຄືເວົ້າງ່າຍໆ ບໍ່ມີຄົນເບິ່ງ. ຖ້າວ່າເຮົາເຮັດວຽກເຮົາແລ້ວ ເຮົາຢາກເມືອເຮົາກໍເມືອ ນັ້ນນະ. ຮອດໂມງເຮົາກໍເມືອຊີ້ນະ. ຮອດໂມງເຮົາກໍກັບເນາະ ແລ້ວວຽກລ້າງຖ້ວຍລ້າງຈານ ໜຶ້ງເຂົ້າໜຶ້ງນ້ຳແລ້ວ. ອາຫານການກິນນີ້ມີເຊຟຕ່າງຫາກຕິ? ອາຫານການກິນເຂົາໃຫ້ເຮັດຢູ່ ແຕ່ວ່າບໍ່ເປັນ ແບບວ່າອັນນັ້ນເດ້ ອາຫານເຂົາກິນແບບເຮົາເຮັດບໍ່ເປັນ. ບໍ່ເປັນເນາະ ກັບເຂົ້າເຮັດບໍ່ເປັນ ກັບເຂົ້າບໍ່ແມ່ນກັບເຂົ້າບ້ານໆເຮົາວ່າຊັ້ນຊະ. ໂດຍ. ມີແຕ່ໜຶ້ງເຂົ້າໜຶ້ງນ້ຳ ຫຸງເຂົ້າຫຸງນ້ຳໃຫ້ເຂົາ ລ້າງຖ້ວຍລ້າງຈານລ້າງຈອກ ແລ້ວກໍແລ້ວ ຖູເຮືອນຖູຊານນັ້ນແຫຼະ ຖູເຮືອນຖູຊານ. ໂດຍ. ບາດນີ້ຕອນໃດໄປຕອນແລງ? ຮະ? ຖູຕອນເຊົ້າແລ້ວ ຕອນແລງໄປໄໝບໍ່? ຕອນ 4-5 ໂມງໄປໄໝ ຫຼືວ່າ ບໍ່ແລະ ຢູ່ໃນຫັ້ນແຫຼະ. ຖູຕອນເຊົ້າ ແລ້ວກໍຕອນ ຕາມພາສານ້ອງສຸກຈະເຮັດນະທຸກຄົນ. ເອີ ອ້າຍເອີຍ. ໂອ້ ເຮັດຢູ່ຫັ້ນເລີຍເນາະ. ໂດຍ. ເຮົາມານອນເຮືອນເຮົາ. ໂດຍ. ຕື່ນມາແລ້ວໄປ. ໂດຍ. ຄ່ຳມາແລ້ວມາ. ໂດຍ. ເລີກຈັກໂມງ ປົກກະຕິແລ້ວເລີກ? 5 ໂມງ 4 ໂມງ. 4 ໂມງ 5 ໂມງເນາະ. ໂດຍ. ຖືວ່າແລ້ວວຽກແລ້ວງານກໍມາ ມື້ອື່ນໄປໃໝ່. ໂດຍ. ພວກເຂົາໃນຄົວ ຫ້ອງຄົວເຂົາກໍຈະພວກເຊຟເຮັດຂອງຢູ່ຂອງກິນ ເຂົາກໍເຮັດຂອງເຂົາໄປເນາະ. ໂດຍ. ເຂົາເຮັດຂອງເຂົາ ເຂົາເຮັດເອງ ແລ້ວເຂົາກໍມາກອງໄວ້ຄືເກົ່າ. ໂດຍ. ມາກອງໄວ້ໃຫ້ເຮົາເກັບມາລ້າງອີກເນາະ. ໂດຍ. ເດືອນໜຶ່ງກໍ 2 ລ້ານ 5 ຖືວ່າແພງເດ້ ຖືວ່າແພງລະ. ໂດຍ. ເດືອນ 2 ລ້ານປາຍ 2 ລ້ານຫາ 2 ລ້ານປາຍ ຖືວ່າແພງແລ້ວຢູ່ລາວ ຕົກຢູ່ 3,000 ເຖິງ 4,000 ບາດເນາະ. ໂດຍ. ງານກໍບໍ່ໄດ້ໜັກ. ບໍ່ໄດ້ໜັກ ແຕ່ກໍພໍສົມຄວນ. ກິນເຂົ້າເດ້ ກິນເຂົ້າກິນນ້ຳເດ້? ກິນເຂົ້າກິນນ້ຳນຳເຂົາເລີຍ. ກິນຢູ່ຫັ້ນເລີຍເນາະ. ໂດຍ. ຖືວ່າໄດ້ເງິນເດືອນ ຖືວ່ານ້ອງສຸກນີ້ໄດ້ເງິນເດືອນເປັນຂອງຕົວເອງ ວ່າຊັ້ນຊະ ບໍ່ຕ້ອງແບມືຂໍໃຜເນາະ. ໂດຍ. ໄດ້ເງິນເດືອນມາເຮັດແນວໃດບາດນີ້? ເຮັດແນວໃດ? ເຮົາຢາກໄດ້ຫຍັງເຮົາກໍຊື້. ຊື້ເສື້ອຜ້າ ແປ້ງນ້ຳແດງ ນ້ຳຫອມເນາະ. ຊ່ວງນີ້ນະນ້ອຍ ນ້ອງຢາກຊື້ແປ້ງນ້ຳແດງ ນ້ຳຫອມ ສັງ ຊື້ສິ່ງທີ່ມັນອັນນັ້ນ ແບບເວລາ ໂດຍ ເວລາບໍ່ສະບາຍສັງກະເອົາ. ເວົ້າດັງໆເດ້ ລົມແຮງ ໄມບໍ່ເຂົ້າເດ້ ບໍ່ເຂົ້າໄມເດ້. ລົມແຮງອີ່ຫຼີ ມາບໍ່ໄດ້ລົມ ຝົນຈະຕົກ. ມື້ວານນີ້ແບບນີ້ນະ ມື້ວານນີ້ ລົມບໍ່ວານນີ້? ລົມແຮງອີ່ຫຼີກວ່ານີ້ມື້ວານນີ້. ແຕ່ບ້ານອ້າຍຝົນຕົກ ບໍ່ໄດ້ເຫັນນ້ອງສຸກດົນແລ້ວ ທ່ານຜູ້ຊົມ ເດືອນ 2-3 ເດືອນລະມັ້ງເນາະ. ກວ່າອີກບໍ່? ກວ່າບໍ່? ໂດຍ. ເວົ້າໂດນຍາວ ເອົາ ນ້ອງສຸກ ສາວບ້ານປ່າ ສາວບ້ານວັງຄູນ. ໂດຍ. ນອກຈາກທຳງານແລ້ວກະໄປເປັນວຽກແມ່ບ້ານ ແລ້ວກະມີແຕ່ເທົ່ານັ້ນແຫຼະເນາະ. ໂດຍ. ເພາະວ່າເຮົາເຮັດຢູ່ນັ້ນກໍມັນອັນນັ້ນພໍສົມຄວນຢູ່ ຊິໄປເຮັດວຽກຢູ່ໃສອີກ? ຖືວ່າ ອ້າຍວ່າເງິນເດືອນສູງແລ້ວ. ຖ້າປຽບທຽບໃສ່ຂາຍເສື້ອຜ້າບໍ່ ເປັນເດັກເສີບບໍ່? ໂດຍ. ບໍ່ໄດ້ສ່ຳນີ້. ເປັນແມ່ບ້ານກະມັນທຳມະດາ. ຖືວ່າໂອເຄແລ້ວ ພໍເຮັດແລ້ວ. ອີກຢ່າງກໍອິດສະຫຼະແລ້ວ ເຂົາກໍບໍ່ໄດ້ຄຸມເຮົາ. ບໍ່ມີໃຜຄຸມ. ພໍເຮັດເນາະ. ເຮັດມາໄດ້ຈັກເດືອນລະ? ຫຼາຍເດືອນແລ້ວ. ຫຼາຍເດືອນລະ. ໄດ້ແລ້ວບໍ່ 5-6 ເດືອນ? ບໍ່ຮອດ 6 ເດືອນ. ອາດຈະ 3 ເດືອນຂຶ້ນໄປເນາະ. 4 ເດືອນ. 3-4 ເດືອນຂຶ້ນໄປ. ແມ່ນ. ຄາດວ່າໂອເຄເນາະ. ໂດຍ. ຄິດວ່າພໍໃຈເນາະ? ພໍໃຈ. ງານກໍບໍ່ໜັກເນາະ ພໍສູ້ໄດ້ເນາະ? ໂດຍ ພໍສູ້ໄດ້. ໄຫວເນາະ ເພິ່ນວ່າໄຫວ. ໂດຍ. ພໍໄຫວເພິ່ນວ່າ ຂັບລົດຈັກໄປ ຂັບລົດຈັກມາແຫຼະ. ໂດຍ. ຕື່ຕາດຕື່ຕາດໄປມາ ເຮັດວຽກເຮັດງານ. ແຕ່ງານໃໝ່ກໍບໍ່ຢາກເຮັດແລ້ວເນາະ ເຮັດງານນີ້ໂອເຄແລ້ວເນາະ. ບໍ່ຮູ້ ເພາະວ່າມັນຊິນແລ້ວ ຢູ່ໃນນີ້ກໍໄດ້. ມັນຊິນເຄີຍແລ້ວ ມັນກໍພໍຢູ່ພໍໄປແລ້ວ. ໂດຍ. ເຮັດວຽກງານໃໝ່ ຈັກຊິໄດ້ ຄວາມຄຶດ ຄຶດຢູ່ໃດ໋ ມີອັນນັ້ນ ມີຄວາມຄຶດແຕ່ວ່າຊິເຮັດວຽກບ່ອນໃໝ່ ເຮັດວຽກເດັກເສີບບໍ່ ຫຼືວ່າໄປສັ່ງອັນນັ້ນ. ອ້າຍວ່າບໍ່ແພ້ງານຕົວນີ້ດອກ ຢູ່ເງິນເດືອນມັນບໍ່ສູງ ຢູ່ນີ້ແລ້ວ ຄັນໄດ້ 2 ລ້ານກໍຍັງ ຖ້າມີ ນ້ອງສຸກຄິດວ່າຖ້າມີໂອກາດໜ້າວ່າຊິໄປເຮັດວຽກຢູ່ອັນວຽງຈັນ. ຢູ່ວຽງກໍເງິນເດືອນຖືກ. ແຮງອີ່ຫຼີລົມມັນ ເພາະວ່າອັນນັ້ນເດ້ ເຮົາເຮັດ ຈັກບໍ່ຮູ້ ຍັງບໍ່ຮູ້ ແຕ່ກໍຕົກລົງວ່າຢາກໄປຢູ່ ແຕ່ວ່າຍັງບໍ່ຮູ້. ວຽງແຮ່ງໄກແລ້ວ ແຮ່ງຍາກ ບໍ່ແມ່ນບ້ານເຮົາ ບ້ານເຊົ່າເຂົ້າຊື້ອີກ ຫ້ອງເຊົ່າເຂົ້າຊື້ອີກ. ທຳມະດາ ເພາະວ່າໄປອັນນັ້ນໄປຫາເງິນເດ້. ແຕ່ເງິນເດືອນຕ້ອງສູງຢູ່ພຸ້ນ ສົມມຸດວ່າເງິນເດືອນ ຖ້າວ່າບໍ່ມີ ຖ້າວ່າເງິນເດືອນບໍ່ສູງ ບໍ່ໄປ ມັນໄກ. ບໍ່ໄດ້ດອກ ເງິນເດືອນຢູ່ນີ້ລະເໝາະສົມແລ້ວ ເງິນເດືອນ 2 ລ້ານ 2 ລ້ານປາຍ. ໂດຍ. ເໝາະສົມສຳລັບເຈົ້າແລ້ວ ວ່າສາມາດມາເຮືອນ ມານອນເຮືອນນອນຊານໄດ້ກໍດີ. ເພາະບໍ່ຢາກນອນຢູ່ໃນຫັ້ນເດ້. ໂອ້ ນີ້ອາດຈະລົມແຮງບໍ່ໄດ້ນະທ່ານຜູ້ຊົມ. ເຂົາແມ່ບ້ານຈັກຄົນຢູ່ໃນງານ? ມີ ຕອນແລກນະມີສອງຄົນ ແຕ່ແມ່ບ້ານຜູ້ນັ້ນນະລາວເມືອແລ້ວ ລາວເມືອບ້ານແລ້ວ ມີສອງຄົນ. ສອງຄົນກໍຄືກະປອກກະແປັກ ກະແປັກກະປອກນັ້ນລະ. ກໍເລີຍເຮັດຜູ້ດຽວບາດນີ້ເນາະ. ໄຫວ. ລາວເມືອແລ້ວກໍເລີຍເຮັດຜູ້ດຽວ ຖ້າລາວບໍ່ເມືອກໍແບ່ງເຮັດຈັ່ງຊີ້ນະ. ເຮັດຜູ້ດຽວກໍໄຫວຢູ່ ງານບໍ່ໜັກເນາະ. ໂດຍ ໄຫວ. ຍັງຢາກໄປເຮັດຢູ່ວຽງອີກ? ໂອ້ຍ ວຽງກໍຄືເກົ່າ ເງິນເດືອນສ່ຳກັນນີ້ກໍບໍ່ໄປກໍຢ່າ. ບໍ່ ຖ້າວ່າເງິນເດືອນປະມານ 4 ລ້ານ 4 ລ້ານປາຍ ວ່າເຖິງ 4 ລ້ານປາຍກໍພໍໄປຢູ່. ເມືອງໄທເດ້ ຢາກໄປຢູ່ບໍ່? ຍັງບໍ່ມີພາສປອດ. ອາຍຸຍັງບໍ່ເຖິງເກນເນາະ. ໂດຍ ຖ້າວ່າມີພາສປອດໄປແທ້. ມີໝູ່ມີຄູ່ໄປເນາະ ມີຍາດຕິພີ່ນ້ອງໄປກໍໄດ້ໄປ. ໂດຍ ມີໝູ່ມີຄູ່ຫັ້ນແຫຼະ ໄປວຽງກໍຄືກັນ ຖ້າວ່າບໍ່ມີໝູ່ໄປນຳກໍບໍ່ໄປ. ມາຢາມນ້ອງສຸກເນາະ ດົນແລ້ວບໍ່ໄດ້ມາ ກໍ 3 ເດືອນລະ 2-3 ເດືອນລະ ບໍ່ໄດ້ເຫັນນ້ອງເພິ່ນ ຍັງງາມຄືເກົ່າ. ຫາວນອນອີກ. ໂອ້ ງາມຫຼືບໍ່ງາມ ຜົມກໍຫຍ້ອງແລ້ວ ລົມກໍພໍລົມ. ລົມເນາະ ໂອ້ຍ ເສຍດາຍວ່າ ມາມື້ນີ້ເພິ່ນລົມແຮງເລີຍ ມາຕອນກາງຄືນມັນມືດບໍ່ ຈະບໍ່ມີລົມ. ຖ້າວ່າກາງຄືນມັນບໍ່ມີລົມ. ລົມຝົນຊິຕົກ ແຕ່ວ່າຝົນບໍ່ຕົກ ພາຍຸຊິເຂົ້າແຕ່ບໍ່ເຂົ້າ. ມື້ນີ້ຝົນໜ້າຈະຕົກມື້ນີ້ ເພາະມັນສອງມື້ແລ້ວລົມແບບນີ້. ເງິນເດືອນອອກ ຊື້ເຂົ້າໄວ້ກິນບໍ່? ໂດຍ. ກໍເສີມສວຍເລັກໆນ້ອຍ ໆ. ບໍ່ເຄີຍເສີມສວຍເດນີ້ ອັນນີ້ບໍ່ໄດ້ຫ່ວງເລື່ອງງາມຫຼືບໍ່ງາມດຽວນີ້ນະ. ອັນໃດ? ເພາະວ່າເຮົາເຮັດວຽກກໍພໍແລ້ວ ບໍ່ຫ່ວງຄວາມງາມຫຍັງອີກ. ຮຽກວ່າເສີມສວຍໃຫ້ຕົວເອງສວຍງາມ ຈະໄດ້ມີແຟນໄວໆ. ໂອ້ ເວົ້າດັງໆ ໃນໄມມັນບໍ່ໄດ້ຍິນ ຕ້ອງເວົ້າໃກ້ໆໄມ ຄືອ້າຍເພິ່ນ ໂສດບໍ່ມີແຟນ ນ້ອງສຸກເພິ່ນ ເອົາຫຍັງໄດ້ແຟນ ຢາກໄດ້ຢູ່ບໍ່? ໃຜບໍ່ຢາກໄດ້ ໂສດສະບາຍ ໄປໃສກໍໄປ ມັນກະຍາກໜ້ອຍໜຶ່ງ ຖ້າໂສດກໍໄດ້ ແຕ່ມັນກະອິດສະຫຼະເຮົາແມ່ນບໍ່? ແຕ່ມັນກະ ໂສດນະ ໄປໃສກໍໄດ້ ໄປໃສກໍໄດ້ ແຕ່ກໍແບບວ່າ ໂອ້ ບໍ່ຄ່ອຍໄປໃສນະ ມັນອັນນັ້ນ ຫຼືວ່າຢາກມີໂມເມັນແບບມີແຟນ? ບໍ່ແມ່ນເລືອກຫຼາຍບໍ່ ຫຼືວ່າຄົບຫຼາຍໂພດ ລົດໄຟຊົນກັນ? ບໍ່ເຄີຍຄົບຫຼາຍ ແຕ່ເກີດມາ ຖ້າວ່າຮັກໃຜກໍຮັກຜູ້ດຽວເລີຍ ບໍ່ເຄີຍ ເວົ້າອີ່ຫຼີເດ້ ບໍ່ຈອຍ ບໍ່ແມ່ນເຮົາຕັ້ງໃຈເວົ້າ ເຮົາຈັກເປັນພີສັງ ຖ້າວ່າໄດ້ຄົບໃຜແລ້ວກໍຄົບຜູ້ນັ້ນເລີຍ ບໍ່ຢາກຄົບຫຼາຍ ຈັກມັນເປັນພີສັງ ບໍ່ມັກ ຢາກຄຸຍຜູ້ນັ້ນນະ ຢາກຄຸຍຜູ້ນີ້ນະ ບໍ່ເອົາ. ຊຸມື້ນີ້ເລີຍບໍ່ມີໃຜຄຸຍນຳ ຫຼືບໍ່ຢາກຄຸຍກັບໃຜ? ບໍ່ວ່າງ. ໝາຍ ອີ່ຫຍັງກໍບໍ່ວ່າງ? ບໍ່ວ່າງ ເຮັດວຽກ ເຮັດວຽກມາເມື່ອຍແລ້ວກໍນອນ. ເຮັດວຽກມາເມື່ອຍແລ້ວກໍຢາກນອນຊີ້ນະ ບາງຄັ້ງ. ເມື່ອຍນຳວຽກແລ້ວກໍພໍແຮງເນາະ. ໂດຍ. ກໍເລີຍໂສດ ສະບາຍ ໄປເຮັດວຽກເຮັດງານ ແຟນກໍບໍ່ຫຶງອີກເນາະ. ກໍບໍ່ສະບາຍ ມັນບໍ່ໄດ້ແມ່ນດອກ ຫຶງບໍ່ຫຶງ ເຈົ້າ ເຮົາເຮັດວຽກ ເຮົາກໍໄປເຮັດວຽກ ເຮົາບໍ່ໄດ້ວ່າໄປເຮັດນັ້ນເຮັດນີ້ ເຮົາໄປເຮັດວຽກ ເຮົາຫາເງິນ ໄປທຳງານເນາະ. ໂດຍ ງານກໍຄືງານ. ໂດຍ ບໍ່ໄດ້ໄປອໍແອກັບໃຜ. ຖືກຕ້ອງ. ອີ່ຫຼີນະ ເວົ້າອີ່ຫຼີນະ ແຕ່ຢູ່ນັ້ນມາຈັກເດືອນແລ້ວ ເຮົາບໍ່ໄດ້ຄຸຍກັບໃຜເລີຍຢູ່ຫັ້ນແຫຼະ. ບໍ່ໄດ້ສໍ້ເລີຍ. ບໍ່ໄດ້ສໍ້ ຄັນວ່າເຂົາຖາມກໍຕອບ ອືມໆໆ ເທົ່ານັ້ນ ແລ້ວກໍຢູ່ໃຜຢູ່ມັນເທົ່ານັ້ນ ບໍ່ເຄີຍໄປວົນນຳໃຜ. ຢູ່ຈັກເດືອນ ອັນນັ້ນຄົນງານຫຼາຍຢູ່ຫັ້ນນະ. ເອີ ງານຫຼາຍເນາະ ຜູ້ຍິງຜູ້ຊາຍຫຼາຍ. ໂດຍ. ແຕ່ວ່າເຮົາກໍບໍ່ໄດ້ໄປວຸ່ນວາຍກັບເພິ່ນ. ຄົນຢູ່ໃນບໍລິສັດເລີຍ. ບໍ່ໄດ້ວຸ່ນວາຍ ບໍ່ໄດ້ສໍ້ນຳເພິ່ນເນາະ. ບໍ່ໄດ້ສໍ້ ມີຢູ່ໂມເມັນແບບວ່າເຂົາຫຍອກແນວນັ້ນນີ້ກໍບໍ່ໄດ້ສົນ ເຂົາຊວນກິນນັ້ນກິນນີ້ກໍບໍ່ໄດ້ ກໍບໍ່ໄດ້ໄປ ບໍ່ໄດ້ສົນ ບໍ່ໄດ້ສົນ ບໍ່ມັກສົນ. ເຮັດວຽກມາເມື່ອຍໆ. ນອນຈັກໂມງມື້ຄືນນີ້ຄືຫາວຕະຫຼອດ ແມ່ນໄປຕີ້ບໍ່? ເຮົາຫຼິ້ນໂທລະສັບ ຟັງເພງ. ເອີ ຢ້ານວ່າໄປຕີ້. ມາຫຍັງຕີ້? ຢ້ານວ່າໄປສາຍປາຕີ້. ມາຫຍັງຕີ້ ບໍ່ຈອຍ. ເຮົາກໍໄປຕີ້ຄືນນັ້ນແຫຼະ. ມາຫຍັງຕີ້? ກໍໄປຕີ້ຫັ້ນແຫຼະ ໄປປາຕີ້ຫັ້ນນະ. ເອີ ປາຕີ້ນະ ເຂົ້າຜັບນະ. ຈັກເຂົ້າຜັບເຂົ້າບາຢູ່ກ້ອງຕະລາງກໍຕີ້ ໄປຈັດປາຕີ້. ບໍ່ຢາກ ບໍ່ຢາກໄປ. ປ້າ ລົມເດ້. ລົມແຮງອີ່ຫຼີ ຈັກຊິອຸປະສັກເນາະ. ຄືໂຫເຮົານະ ຄືສັງເລີຍ ຄືຮັງນົກເລີຍ. ບໍ່ງາມແລ້ວມື້ນີ້ເນາະ. ໂອ້ຍ ງາມບໍ່ງາມຢ່າ ບໍ່ຈອຍເອີຍ. ຄລິບກໍບໍ່ຄັກປານໃດແລ້ວ ມື້ນີ້ລົມແຮງ FC ຊິບໍ່ໄດ້ຍິນ ເພາະວ່າມື້ນີ້ອັນໂຕຂົນແມວນັ້ນກໍບໍ່ໄດ້ຖືມາຊ້ຳ. ໂອ້ຍ ແຕ່ກ່ອນ ເວົ້າກໍບໍ່ໄດ້ດັງເນາະ ເວົ້າກໍບໍ່ໄດ້ດັງເຮົານະ ເວົ້າດັງແລ້ວໄດ໋ນີ້ນະ. ດັງແລ້ວບໍ່? ດັງແລ້ວ. ມາຢ້ຽມມາຢາມນ້ອງສຸກ ມາບ້ານວັງຄູນແລ້ວກໍມາຢາມເລີຍ. ເພິ່ນເຮັດຫຍັງຊຸມື້ນີ້? ໄດ້ງານທຳແລ້ວ ເປັນແມ່ບ້ານ. ໂດຍ. ເດືອນກໍປະມານ 3000 ບາດ 4000 ບາດ. ໂອ້ ຫາກໍເຫັນເງິນເດືອນແມ່ບ້ານ 3-4 ພັນບາດ. ປົກກະຕິກໍຢູ່ທີ່ 2000 ບາດ 2500 3000 ກໍມີຢູ່ 3000 ນີ້ເງິນເດືອນລາວ 3000 ບາດເຖິງ 4000 ພຸ້ນໃດ໋. ໂອເຄແລ້ວ ໄດ້ງານດີແລ້ວ ງານກໍບໍ່ໜັກ ແລ້ວກໍອິດສະຫຼະແດ່. ເຮົາມີແຕ່ມາລ້າງຖ້ວຍລ້າງຈານ ປັດກວາດເຮືອນຊານ ເຮັດທຸກຢ່າງ ແຕ່ວ່າໃນເຮືອນ ເຮັດໂຮງ ເຮັດມາຫຍັງກະເຮັດໄປໝົດຫັ້ນແຫຼະ. ແລ້ວ ແລ້ວກໍເມືອ ແລ້ວກໍກັບ ເມືອກໍຮອດໂມງ ບໍ່ຮອດໂມງເມືອ. ໂອ້ ຮອດໂມງຈະໃຫ້ກັບບໍ່? ບໍ່ ຫົວໜ້າເພິ່ນບໍ່ໄດ້ເວົ້າ ເຖົ້າແກ່ເພິ່ນບໍ່ໄດ້ເວົ້າ ແຕ່ວ່າເຮົາກໍເກງໃຈເພິ່ນ. ທີແລກເຮົາເຂົ້າ ເຂົາກໍບອກແລ້ວເດ້ ບອກເຮົາແລ້ວເດ້ ແຈ້ງແລ້ວເດ້. ຄົນໃຫຍ່ເຂົາບໍ່ເວົ້າຫຼາຍ ເຂົາເວົ້າແຄ່ຄຳດຽວກໍພໍ. ຖືກຕ້ອງແລ້ວ ເວົ້າອີກເທື່ອໜຶ່ງເຂົາໄລ່ອອກເລີຍບັດນີ້. ໂດຍ ຜູ້ໂຕອີກມື້ໜຶ່ງເຂົາໄລ່ອອກຊະ. ເອີ ນ້ອງສຸກນີ້ຮູ້ເນາະ ນີ້ແຫຼະ ກໍວ່າໃຫ້ໄປຫາປະສົບການ ເຫັນບໍ່? ແລ້ວກໍຮູ້ເອງ. ຮູ້ຈັກແລ້ວບັດນີ້ ຮູ້ຈັກປະສົບການ. ຮູ້ຈັກເນາະ ເງິນຄຳກໍເນາະ ເພື່ອຊິໄດ້ມາ ເງິນຄຳເພື່ອຊິໄດ້ຫາໄດ້ກໍບໍ່ແມ່ນງ່າຍໆເນາະ. ໂດຍ. ເພື່ອຊິໄດ້ເງິນມາ ເພື່ອຊິໄດ້ແຕ່ລະກີບມັນຍາກ. ເອີ ຫຼັງຊົນຝາເນາະ ເພື່ອຊິໄດ້ເງິນມາກໍເມື່ອຍ. ໂດຍ. ຮູ້ຈັກປະຢັດອອມເກັບໃຊ້ຈ່າຍ ເຫັນ ອອມບໍ່ໄດ້ນຳຊຸມນີ້ນະ ອອມບໍ່ຢູ່. ເອົາ ອອມແລ້ວຕ້ອງມີເງິນອອມເງິນເກັບພ້ອມເນາະ ໂດຍ ຕ້ອງມີບໍ່ໄດ້ເດ້. ມັນອັນນັ້ນ ຖ້າຈັກເປັນພິສັງ ມີໂທລະສັບ ຈັກໜ້ອຍເຮົາບໍ່ສະບາຍ ຈັກໜ້ອຍໂທລະສັບຕາຍກໍມີ ອັນນັ້ນຕະຫຼອດເລີຍ ຕະຫຼອດເລີຍ ບາດນັ້ນເດີ ເຈົ້າເອີຍ. ຮູ້ຈັກແລ້ວໄດ໋ ຄັນເວລາເງິນເດືອນອອກນີ້ບໍ່ສະບາຍໂລດໄດ໋ ຕ້ອງ ຮູ້ໂຕແລ້ວເນາະ ຕ້ອງໄປໂຮງໝໍ. ເປັນອີກໂລກໜຶ່ງ ໂອ້ຍ ໂລກທີ່ວ່າຢາກໃຊ້ເງິນ ໂລກຢາກໃຊ້ເງິນນີ້ນະ ໂລກຢາກໃຊ້ເງິນ ມັນພະຍາດ ບໍ່ດີດອກ. ຖ້າວ່າເງິນເດືອນອອກນີ້ ໂທລະສັບເລີ່ມແລ້ວແຫຼະ ເລີ່ມໃກ້ຊິຕາຍຄາໃຈແລ້ວນະ ແບບນັ້ນຕະຫຼອດເດ້ເຮົານະ. ໂທລະສັບບໍ່ເພເດ້ ຄົນອີກ ຄົນກໍຄືຈະເປັນໄຂ້ອີກບໍ່? ໂທລະສັບບໍ່ເພນີ້ເຮົານະເປັນໄຂ້ ມື້ນັ້ນກໍໄປໂຮງໝໍໝົດ 3-4 ລ້ານ 5 ລ້ານພຸ້ນແຫຼະ. ເຂົ້າໂຮງໝໍລາວຫວຽດນາມຫັ້ນເດ້. ໂອ້ ບໍ່ສະບາຍ. ໂດຍ. ພວກອ້າຍກໍໄປປົວມື້ນັ້ນກໍເບິດເທົ່າໃດວະ ໝົດລ້ານປາຍບໍ່ ປົວຫຼັງອ້າຍ. ຊ່ວງນີ້ກໍສຸຂະພາບບໍ່ຄ່ອຍດີ ນີ້ກໍຟື້ນໂຕມາຊື່ດອກ ນີ້ກໍພໍໄດ້ມາຢ້ຽມມາຢາມນ້ອງສຸກນີ້ລະ. ໂດຍ. ມີໂອກາດກໍມາແວ່ມາຢ້ຽມມາຢາມກັນ ນ້ອງເພິ່ນກໍວ່າ ໂອ້ຍ ມາຫຼິ້ນມາຢາມແດ່ເດີ ສຸຄົນກໍສູ່ຄິດຮອດກັນ ທ່ານຜູ້ຊົມ ແລ້ວກໍ FC ກໍໃໝ່ໆ ກໍໜ້າຈະຢາກຮູ້ຈັກກັບນ້ອງເພິ່ນແດ່. ມີຄົນຢາກຮູ້ຈັກຢູ່ບໍ່? ມີດອກ FC ອ້າຍຈ້ອຍແຮງຫຼາຍ. ໂດຍ. FC ບໍ່ຈ້ອຍລືມນ້ອງສຸກແລ້ວບໍ່? ບໍ່ລືມ ບໍ່ລືມ FC ແຮງຫຼາຍ FC ກໍຖາມຫາຢູ່ເດ້. ໂດຍ. ຜູ້ຢູ່ໄທ ແລະ ຢູ່ຕ່າງປະເທດ ຢູ່ໃສກໍມີຄົນ ໂອ້ ມາຫຼິ້ນນຳນ້ອງສຸກແດ່ ມີໂອກາດຈັ່ງແວະມາ ມາຫຼິ້ນ ມາຫົວມາຢາມ. ໂດຍ. ເພາະວ່ານ້ອງສຸກກໍບໍ່ໄດ້ເຂົ້າໄປເບິ່ງ YouTube ເພາະວ່າເຮັດວຽກໃນຊ່ວງນີ້ ແລ້ວບໍ່ໄດ້ເຂົ້າໄປເບິ່ງນັ້ນເບິ່ງນີ້. ຄິດຮອດຄືກັນຫັ້ນແຫຼະທຸກຄົນເອີຍ ໃຜບໍ່ຄິດຮອດເນາະ ບໍ່ຈ້ອຍເນາະ. ໃຊ່. ໂອ້ ລົມແຮງ ລົມແຮງ ສຸກ. ເອົາລະ ເຮົາຊິຈົບຄລິບໄວ້ສ່ຳນີ້ ລົມແຮງໂພດມື້ນີ້ ບໍ່ຄັກປານໃດ. ໂດຍ. ມັນຍາກ ລົມແຮງ ສຽງບໍ່ເຂົ້າໝົດເນາະ. ໂດຍ. ມື້ໜ້າກ່ອນຈັ່ງມາຫຼິ້ນມາຢາມນ້ອງສຸກຕື່ມອີກ. ທ່ານຜູ້ຊົມ ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ ສະບາຍດີ.